ປັດຈຸບັນນີ້ລາວເຮົາຢູ່ຕາມທ້ອງຖິ່ນຕ່າງໆ ແມ່ນພວມພ້ອມກັນເຮັດບຸນພະເວດຕາມຮີດຄອງປະເພນີທີ່ໄດ້ສືບທອດກັນມາເປັນເວລາດົນນານ. ເຊິ່ງການເຮັດບຸນດັ່ງກ່າວນີ້ຈະມີປະຫວັດຄວາມເປັນມາຄືແນວໃດນັ້ນ ໄປຕິດຕາມຮັບຊົມພ້ອມກັນ. ບຸນພະເວດເປັນໜຶ່ງໃນຮີດ 12 ຂອງຄົນລາວທີ່ມີຄວາມສຳຄັນທາງປະເພນີ, ເປັນຂະໜົບທຳນຽມທີ່ສືບທອດກັນມາແຕ່ບູຮານນະການ. ບຸນພະເວດ ຫຼື ບຸນມະຫາຊາດ ຖືເປັນປາງບຸນໃຫຍ່ຂອງຊາດລາວເຮົາ ທີ່ຕິດພັນກັບຄວາມເຊື່ອກ່ຽວກັບການສ້າງບາລະມີຂອງພະພຸດທະເຈົ້າໃນຊາດສຸດທ້າຍ ກ່ອນທີ່ຈະມາເປັນພະໂພທິສັດ, ເຊິ່ງຖືເປັນວັນນະຄະດີຊັ້ນຍອດຂອງລາວເຮົາ, ເປັນປິດສະໜາທຳທີ່ສັ່ງສອນຄົນໃນສັງຄົມຮູ້ຈັກການເສຍສະຫຼະ, ການແບ່ງປັນ. ການເຮັດບຸນພະເວດຍັງເປັນການເຕົ້າໂຮມຄວາມສາມັກຄີ, ຮັກແພງຊ່ວຍເຫຼືອເຊິ່ງກັນແລະກັນ ເພື່ອພ້ອມກັນສ້າງສາພັດທະນາປະເທດຊາດ ແລະ ພຸດທະສາສະໜາໃຫ້ຈະເລີນຮຸ່ງເຮືອງອີກດ້ວຍ. ໃນບຸນພະເວດມີພິທີກຳຫຼັກໆ ໄດ້ແກ່ ການເຊີນພະອຸປະຄຸດ, ການແຫ່ພະເວດເຂົ້າເມືອງ, ແຫ່ເຂົ້າພັນກ້ອນ, ການຟັງເທດສະໜາເລື່ອງພະເວດ ແລະ ພິທີກຳຕ່າງໆ ເພື່ອຫວນຄືນເລື່ອງພະເວດ ກໍຄົງເປັນທີ່ເຂົ້າໃຈກັນດີ. ພະເວດຄືຄົນທີ່ມັກໃຫ້ທານ, ທານໝົດທຸກສິ່ງທຸກຢ່າງ, ແມ່ນແຕ່ເມຍ ແລະ ລູກກໍທານໃຫ້ຄົນອື່ນໄດ້, ທານຮອດຊ້າງຮອດມ້າ, ຈຶ່ງຖືກຜູ້ເປັນພໍ່ໄລ່ໜີຈາກເມືອງ ແລ້ວໄປລີ້ຊ່ອນຢູ່ໃນປ່າເປັນເວລາຫຼາຍປີ. ບັນດາເສນາອາມາດ, ທະຫານ, ຜູ້ສະໜິດສະໜົມກັບພະເວດ ຈຶ່ງໄດ້ໄປຕາມ, ໄປເຝົ້າ, ໄປຮັບໃຊ້, ໄປປ້ອງກັນເວນຍາມຢູ່ໃນປ່າ, ສົມທົບກັບຜີປີສາດຢູ່ໃນປ່າດົງວົງກົດ, ຄົນທີ່ຢູ່ໃນຊົນນະບົດຫ່າງໄກ. ເມື່ອພະເວດໄປກໍມາຫຸ້ມມາຫໍ່ ເພື່ອປ້ອງກັນປົກປັກຮັກສາ. ໃນຫຼາຍປີຕໍ່ມາ, ພະບໍລົມສີຊົນໄຊ ຜູ້ເປັນພໍ່ ຈຶ່ງສຳນຶກຜິດດ້ວຍຕົນເອງວ່າ ເປັນຫຍັງຕົນເອງຈຶ່ງຂັບໄລ່ລູກຊາຍໜີອອກຈາກເມືອງໄປຢູ່ປ່າ, ທັງໆທີ່ພະເວດ ຫຼື ລູກຊາຍເປັນຄົນດີ, ມີເມດຕາ, ມີຄວາມເສຍສະຫຼະອັນສູງສົ່ງຕໍ່ບ່າວໄພ່ລາຊະດອນ. ເມື່ອເປັນແນວນັ້ນ ຈຶ່ງໄດ້ຕີຄ້ອງຮ້ອງປ່າວເອົາພໍ່ແມ່ປະຊາຊົນ, ເຈົ້າຂຸນມຸນນາຍ ແຫ່ຂະບວນກັນໄປເຊີນເອົາພະເວດສັນດອນຢູ່ປ່າດົງວົງກົດ. ເມື່ອເຊີນຢູ່ຫຼາຍເທື່ອຫຼາຍທີ ພະເວດສັນດອນກໍເລີຍຕົກລົງປົງໃຈວ່າຈະກັບຄືນເຂົ້າໄປປົກຄອງເມືອງດັ່ງກ່າວ. ເມື່ອພະເວດຕົກລົງປົງໃຈຈະກັບຈາກປ່າເຂົ້າມາເມືອງ, ຈຶ່ງເຮັດໃຫ້ບັນດາອາລັກຂາທຸກໝູ່ເຫຼົ່າ ມີຄວາມຕ່ຳຄ້ອຍນ້ອຍໃຈ, ຮ້ອງໄຫ້ລຳພັນ, ແລ້ວຕົກລົງກັນອາສາມາສົ່ງພະເວດໃຫ້ເຖິງປະຕູເມືອງ. ດ້ວຍເຫດນັ້ນຈຶ່ງກາຍມາເປັນບຸນພະເວດ ແລະ ມີການແຫ່ພະເວດເຂົ້າເມືອງຈົນເຖິງທຸກວັນນີ້.